ແບັດກໍເຫຼືອ 8 ເປີເຊັນ. ເອົາຊຸ ໄລຟ໌ສົດຢູ່ລູກ. ເອີຍ ໄລຟ໌ສົດ. ຕອນນີ້ເນັດໄດ້ບໍ່? 13 ຄົນແລ້ວ. ສະບາຍດີທຸກຄົນ. ລ່າຊ້າແຮງ ໄມ່ຂໍໂທດຫຼາຍໆເດີ ທີ່ເຮັດໃຫ້ທຸກຄົນຖ້າດົນ ເພາະວ່າວາຍຟາຍຢູ່ເຮືອນບໍ່ໄດ້. ຕອນແລກຄິດວ່າຈະເຮັດຄລິບເນາະ ຕອນແລກຄິດວ່າຈະເຮັດຄລິບຊີ້ນະ ຈະເຮັດຄລິບ ແຕ່ກໍຕັດໄປຕັດມາແລ້ວຮູ້ສຶກວ່າ ເຮົາອອກມາໄລຟ໌ສົດດີກວ່າ ເພາະວ່າເຮົາບໍ່ໄດ້ແບບມີສິ່ງທີ່ຈະປິດບັງທຸກຄົນ ຫຼືວ່າເຮົາບໍ່ໄດ້ກ່າວຕູໂກຫົກໃຜຫັ້ນນະ ໄມ່ກໍເລີຍຈະມາໄລຟ໌ສົດ. ແຊໄປເດີທຸກຄົນເດີ ສາມາດແຊອອກໄປໄດ້ ສາມາດແຊອອກໄປໄດ້ເດີທຸກຄົນ. ສາມາດແຊອອກໄປໄດ້. ໃຜທີ່ເຂົ້າມາແລ້ວກະສະບາຍດີເນາະ ຝາກແຊໃຫ້ທົ່ວເຖິງກັນ ແລ້ວກະມາຟັງນຳກັນ ປະເດັນຕ່າງໆ ແລ້ວກະປະເດັນເລື່ອງລົດ ເລື່ອງແຫວນ ເລື່ອງອີ່ຫຍັງຕ່າງໆຊີ້ນະ ໄມ່ຈະຕອບໃນມຸມຂອງໄມ່ເນາະ. ກໍຄືທຸກຢ່າງທີ່ໄມ່ເວົ້າມາທັງໝົດນີ້ ມັນຈະເປັນຄວາມຈິງທຸກປະການທີ່ໄມ່ໄດ້ເວົ້າມາເນາະ. ມາ ເອົາແກະ ເຂົ້າມາ 7,500 ຄົນແລ້ວເນາະ 8,000 ແລ້ວ. ໄມ່ກໍອາດຈະບໍ່ໄດ້ເກັ່ງໃນການໄລຟ໌ສົດປານໃດເດີທຸກຄົນ ເພາະວ່າກໍບໍ່ຄ່ອຍມີປະສົບການໃນເລື່ອງໄລຟ໌ສົດຫັ້ນນະ ແຕ່ວ່າເປັນເລື່ອງເຮັດຄລິບເຮັດຫຍັງກໍພໍໄດ້ຢູ່ ແຕ່ວ່າຄອມເມັນຄືບໍ່ຂຶ້ນເນາະ. ຫຼືວ່າໄມ່ເບິ່ງຄອມເມັນບໍ່ໄດ້ຫວາ? ດຽວເດີ ຂໍອອກມາຄອມເມັນ. ແຕ່ວ່າຄອມເມັນມັນເບິ່ງບໍ່ເຫັນນະ. ຂໍເບິ່ງຢູ່ນີ້ຊະ. ໂອເຄ ຂໍເບິ່ງຢູ່ນີ້. 12,000 ຄົນແລ້ວເນາະທຸກຄົນ 12,000 ຄົນແລ້ວ. ຢູ່ອັນນີ້ມັນເບິ່ງຄອມເມັນບໍ່ໄດ້. ຕອນນີ້ມີແບັດຢູ່ 6 ເປີເຊັນເດີທຸກຄົນ. ໂອ້ຍເນາະ ກໍບໍ່ໄດ້ຢາກອັນນີ້ໃດ ແຕ່ວ່າຄືທີ່ເວົ້າໄປມື້ກີ້ນີ້ ມັນ ຕອນແລກຂ້ອຍວ່າຊິເຮັດເປັນຄລິບຊີ້ນະ ແຕ່ໂອເຄ ຂ້ອຍກໍຢ້ານຄົນຖ້າແບບ ຢ້ານຄົນຢາກຮູ້ວ່າຊັ້ນຊະ ຂ້ອຍກໍເລີຍເລືອກທີ່ຈະອອກມາໄລຟ໌ສົດເອົາຊະ. ໂອເຄ 120,000 ເນາະ ເຂົ້າມາຟັງນຳກັນເດີທຸກຄົນ. ອັນນີ້ມາຟັງໃນມຸມຂອງໄມ່ເດີ ໄມ່ຈະຊີ້ແຈງໃນມຸມຂອງໄມ່ເອງ ແລ້ວກະແຕ່ລະປະເດັນຊີ້ນະ ໄມ່ຈະເວົ້າໃຫ້ທຸກຄົນຟັງຢ່າງຕົງໄປຕົງມາເນາະ. ເອົາຈັກຄົນດີ ຂໍ 30,000 ຄົນເດີ 30,000 ຄົນແລ້ວ ໄມ່ຈະເວົ້າແຕ່ລະເລື່ອງເນາະ ຂໍ 30,000 ຄົນເດີ. ແຊອອກໄປເດີທຸກຄົນ. ບາງຄົນທີ່ຄິດວ່າ ໄມ່ຕົວະ ເປັນຫຍັງຄືອອກມາຊີ້ແຈງຊ້າແທ້ ເປັນຫຍັງຄືແບບ ໂອ້ຍ ແບັດຊິໝົດ ດຽວ ແບັດກໍຈະໝົດ ເຫຼືອ 8 ເປີເຊັນ. ໂອ້ຍ ຊິໄດ້ບໍ່ເນາະ? ເຫຼືອ 8 ເປີເຊັນເນາະ. ຢ່ານະ ໜ້າຈະໄດ້ຢູ່ດອກ. 30,000 ແລ້ວເນາະທຸກຄົນ. ໄມ່ຈະເວົ້າປະເດັນຫຼັກໆເນາະ ກໍຄືໂຕນີ້ຊະ ເລື່ອງລົດຊະທຸກຄົນ ເລື່ອງລົດ ລົດເບັນຄັນນີ້ ລົດເບັນຄັນນີ້ເນາະ. ບາງຄົນ ມີບຸກຄົນຫຼາຍໆຄົນເນາະ ແລ້ວກໍຫຼາຍໆກຸ່ມ ເວົ້າວ່າລົດຄັນນີ້ເປັນລົດຂອງອະດີດຂອງທ້າວນົບພະລັດເນາະ ຊຶ່ງມັນບໍ່ແມ່ນຄວາມຈິງທຸກປະການເດີທຸກຄົນ. ລົດຄັນນີ້ເປັນລົດໄມ່ເອງ ເປັນລົດເບັນ. ໄມ່ຈະເອົາໃຫ້ເບິ່ງ ເປັນລົດເບັນເນາະ ໄມ່ຊື້ຊ່ວງທ້າຍປີ 2023 ເປັນເງິນທີ່ໄມ່ຂາຍເຄື່ອງ ຂາຍເສື້ອຜ້າ. ຕອນນັ້ນໄມ່ເປີດຮ້ານຂາຍເສື້ອຜ້າຢູ່ນະຄອນຫຼວງ ຮ້ານແລກຢູ່ຜາຂາວ ຮ້ານສອງຢູ່ທາດຫຼວງເນາະ. ເປັນເງິນທີ່ໄມ່ໄດ້ມາຈາກນ້ຳພັກນ້ຳແຮງທີ່ໄມ່ຂາຍເສື້ອຜ້າເນາະ. ປ້າຍນີ້ ລົດເບັນ ລົດເບັນ ຍີ່ຫໍ້ເບັນ ນີ້ຈ້ະ ໃຜບໍ່ເຊື່ອ ຊິເວົ້າເທື່ອລະປະເດັນເນາະ. ແຕ່ໄມ່ກໍບໍ່ເຂົ້າໃຈວ່າເປັນຫຍັງທາງຄອບຄົວເພິ່ນເຖິງຍັງແບບມາເວົ້າວ່າ ໄມ້ເອົາລົດທາງຄອບຄົວເພິ່ນມາໃຊ້ ທັງໆທີ່ໄມ້ກະມີລົດຂັບເປັນຂອງໂຕເອງເນາະທຸກຄົນ ມີເຮືອນຢູ່ເປັນຂອງໂຕເອງຊີ້ນະ ກະບໍ່ເຂົ້າໃຈວ່າເປັນຫຍັງເພິ່ນຄືຫຍັງແບບເວົ້າແບບນັ້ນໃຫ້ໄມ້ເນາະທຸກຄົນ. ແລ້ວກະປະເດັນຕໍ່ມາເລື່ອງເວັດດິ້ງ ກະຄືເປັນຮູບນີ້ຄືເກົ່າຫັ້ນແຫຼະ ນີ້ ເຫັນບໍ່ທຸກຄົນ? ເວັດດິ້ງ ອັນນີ້ມັນບໍ່ແມ່ນເວັດດິ້ງເດີທຸກຄົນ. ຊ່ວງໜຶ່ງຫັ້ນນະ ມັນເປັນພາບ AI ໃຜເຈົ້າຈື່ບໍ່? ໃຜເຈົ້າຈື່ຊ່ວງໜຶ່ງທີ່ແບບພາບ AI ຊຸດເມືອງຫຼວງບູມບໍ່? ຂ້ອຍເຊື່ອວ່າຫຼາຍໆຄົນກໍເຮັດ ແລະ ໄມ້ກໍເປັນໜຶ່ງໃນນັ້ນເນາະ ໄມ້ກໍເປັນໜຶ່ງໃນນັ້ນ. ແລ້ວກໍສອງຮູບນີ້ ສອງຮູບນີ້ ບາງຄົນກໍອາດຈະສົງໄສວ່າ ເປັນຮູບຜູ້ບ່າວບໍ່ຊີ້ນະ ແຕ່ບໍ່ແມ່ນເດີທຸກຄົນ ໄມ້ຈະໃຫ້ເບິ່ງ ເປັນຮູບພໍ່ກັບແມ່ໄມ້ ຖ້າທຸກຄົນລຳລຽງ ຫຼືວ່າໄຕ່ຕອງຄອຍເບິ່ງຊີ້ນະ ທຸກຄົນຈະຮູ້ວ່າຮູບນີ້ເປັນຮູບດຽວກັນ ແລ້ວກະເປັນພາບດຽວກັນໃນມື້ທີ່ຖ່າຍມື້ນັ້ນເນາະ. ໂຕນີ້ແມ່ນຕັດຈົບໄປເລີຍ ມັນບໍ່ແມ່ນຖ່າຍພຣີເວັດດົງເວັດດິ້ງເນາະ ຮູບນີ້ໄມ້ໄປເຮັດຢູ່ສະຕູໝູ່ເນາະ. ແລ້ວກະຮອດສຸດໂຕນີ້ເນາະ ໄມ້ຈະມາຕອບໂຕນີ້ນຳ ເລື່ອງແຫວນ ແຫວນນີ້ໄມ້ຈະເອົາໃຫ້ເບິ່ງເດີທຸກຄົນ ເຫັນບໍ່? ແຫວນໂຕນີ້ແມ່ນຢູ່ ປາຍມັນຈະຄືກັນ ແຕ່ຂອບມັນບໍ່ຄືກັນ. ຊຶ່ງໄມ້ຢາກໃຫ້ທຸກຄົນໄປເບິ່ງດີໆ ຢາກໃຫ້ທຸກຄົນວັດແທກໃຫ້ລະອຽດຊີ້ນະ ເພາະວ່າແຫວນວົງນີ້ໄມ້ຊື້ຢູ່ພາກຊັ້ນ ຊັ້ນ 2 ເນາະ ແຕ່ວ່າໄມ້ຈະບໍ່ຂໍເອີ່ຍວ່າຮ້ານໃດ ຊຶ່ງເປັນແຫວນຂອງໄມ້ເອງເນາະທຸກຄົນ. ໄມ້ມີແຕ່ດົນແລ້ວ ໂຕນີ້ຕັ້ງແຕ່ກ່ອນຮູ້ຈັກກັບອ້າຍນົບພະລັດເນາະ ແຫວນວົງນີ້ຫັ້ນນະ ຄືແຫວນຂອງໄມ້ເອງ. ໄມ້ບໍ່ຢາກໃຫ້ທຸກຄົນເອົາຄວາມສະໃຈ ແລ້ວກະພໍແຕ່ໂພສ ແຕ່ບໍ່ໄຕ່ຕອງຫຍັງ ແລ້ວມາໂຈມຕີໃສ່ເຮົາຊີ້ນະ. ອັນນີ້ເລື່ອງແຫວນເນາະ ໄມ້ຂໍເຄຍວ່າບໍ່ແມ່ນຂອງຜູ້ເສຍຊີວິດເດີ. ແລ້ວກະໂຕໃດຕໍ່ອີກ? ແລ້ວກະເລື່ອງໝັ້ນ ເລື່ອງໝັ້ນເນາະ ເລື່ອງໝັ້ນນີ້ຫຼາຍໆຄົນກໍຖາມວ່າ ເປັນຫຍັງຄືໝັ້ນໄວແທ້ ເປັນຫຍັງຄືແຕ່ງໄວແທ້ເນາະທຸກຄົນ. ເລື່ອງແຕ່ງແມ່ນຍັງບໍ່ໄດ້ແຕ່ງເນາະທຸກຄົນ. ໄມ້ກໍຄິດວ່າຜູ້ຍິງທຸກຄົນຫັ້ນນະ ມີຄວາມຝັນທີ່ຢາກແຕ່ງງານເດ້ ແລະ ໄມ້ກໍເປັນໜຶ່ງໃນນັ້ນເນາະທຸກຄົນເນາະ. ມີຄວາມຝັນທີ່ຢາກແຕ່ງງານ ແລະ ໄມ້ກໍເປັນໜຶ່ງໃນນັ້ນ. ຂໍອ່ານຄອມເມັນກ່ອນເດີ ແປັບໜຶ່ງ. ອຸດສ່າອ່ານຄອມເມັນ ເປັນຫຍັງຄືໝັ້ນໄວເນຍ ຂໍເຕີມເນາະ. ໄມ້ຄິດວ່າຜູ້ຍິງຫຼາຍໆຄົນກະມີຄວາມຝັນໃນເລື່ອງນີ້ໄດ໋ ທີ່ແບບຢາກແຕ່ງງານ ຢາກມີໂມເມັນດີໆເນາະ. ຊຶ່ງໄມ້ກໍເຂົ້າໃຈອ້າຍ ແລະ ໄມ້ກັບອ້າຍຍັງບໍ່ໄດ້ໄລຟ໌ສົດ. ເອົ້າ ລົງ ລູກ ບໍ່ມາ ບໍ່ມາ ໄປເຂົ້າໄປນັ້ນກ່ອນ ໄລຟ໌ສົດກ່ອນ. ຂອງອັນນີ້ມັນບໍ່ມີສັນຍານ ບໍ່ແມ່ນແບັດບໍ່ມີ ແລ້ວຈັ່ງນີ້ ຢູ່ໃນເຮືອນນີ້ແຫຼະ ຂອງໃນເຮືອນນະ ໂທລະສັບ iPhone 11 ໄປອັນຫຼິ້ນ iPad ຖ້າໄປ iPad ໂຕນັ້ນ ໄປເອົາ iPad ຢູ່ໃນຫັ້ນນະໄປ. ອັນຢາກໄດ້ຫຍັງ? ອັນເນັດບໍ່ໄດ້ເຮັດຈັ່ງໃດ. ອໍ ໂຕອັນນັ້ນ ໂຕ Roblox ທີ່ລູກຫຼິ້ນ. ໂຕ Roblox ທີ່ລູກຫຼິ້ນຫວາ? Wi-Fi ກໍພັດບໍ່ໄດ້ ບໍ່ເຂົ້າມາລູກ Wi-Fi ກໍພັດບໍ່ໄດ້ເດ້ເນາະ. ດຽວຫຼິ້ນເກມຢ່າງອື່ນແທນໄດ້ບໍ່? ແບບເປັນ Angry Bird ຫັ້ນນະ. Angry Bird ຫຍັງ? ເອົ້າ ແບບທີ່ໂຍນຕຸ່ມຫັ້ນນະ. ລອງຫຼິ້ນເບິ່ງໄດ້ບໍ່? ບໍ່ຮູ້ວ່າຈະໄດ້ບໍ່ ແຕ່ວ່າໄປເອົາ iPad ໃຫ້ເອື້ອຍເບິ່ງໄປ. ມັນຕ້ອງໄດ້ໃຊ້ເນັດ. ໄປເອົາ iPad ມາ ເອື້ອຍຊິຕໍ່ກັບ Hotspot ໃຫ້. ຂໍອະນຸຍາດທຸກຄົນເດີ ແປັບໜຶ່ງ ແປັບໜຶ່ງເດີ ຂໍຕໍ່ Hotspot ກ່ອນ ເພາະວ່າ Wi-Fi ຢູ່ເຮືອນນີ້ຢູ່ໆກໍບໍ່ໄດ້. ມາ ທ່ານີ້ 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 ທ່ານີ້. ໄປເບິ່ງເດີ. ໂອ້ ບໍ່ມາເຂົ້າລູກ ມາເຂົ້າ ຖ້າ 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 ບໍ່ເຂົ້າ ບໍ່ເຂົ້າ ຖ້າໜ້ອຍເດີ ແປັບໜຶ່ງ ປົດລັອກໃຫ້ກ່ອນ. 197320. ທ່ານັ້ນກ່ອນ ທ່ານັ້ນ ນັ່ງທ່າ ນັ່ງທ່າ ດຽວອັນນັ້ນມັນຊິຕົກ. ອີ່ຫຍັງ? ກ້ອງເດີ ເຄສມັນມີຢູ່. ໂອ້ ເນັດຊ້າຢູ່. ໜ້າຈະໄດ້ຢູ່ ໄປ ໂອເຄ ໄປຫຼິ້ນທ່າ. ຖ້າເນັດຊ້າກໍຂໍໂທດເດີທຸກຄົນ ເພາະວ່າ Wi-Fi ຢູ່ເຮືອນມັນບໍ່ໄດ້ ມັນ ຕອນນີ້ເຊື່ອມຕໍ່ໄວຟາຍສາມໜ່ວຍ. ຮອດໃສລະ? ດຽວແປັບໜຶ່ງເດີ. ເວົ້າເລື່ອງນີ້ຕໍ່ເນາະ ກໍຄືເລື່ອງແຕ່ງງານເນາະ. ເລື່ອງແຕ່ງງານແມ່ນຍັງບໍ່ໄດ້ທັນແຕ່ງເດີທຸກຄົນ ເປັນພຽງການໝັ້ນໝາຍເນາະ. ຊຶ່ງອ້າຍນົບພະລັດເພິ່ນກໍຢາກສະແດງຄວາມຈິງໃຈໃຫ້ເຮົາເຫັນເນາະ ແລະ ໄມ້ກໍດີໃຈທີ່ອ້າຍເພິ່ນເລືອກສະແດງຄວາມຈິງໃຈໃຫ້ເຮົາເຫັນແບບນັ້ນເນາະ. ແຕ່ການແຕ່ງງານນີ້ກໍຍັງບໍ່ໄດ້ມີແຜນເດີທຸກຄົນ ຢາກໃຫ້ທຸກຄົນສະບາຍໃຈໄດ້ວ່າ ຍັງບໍ່ໄດ້ແຕ່ງເນາະ. ກັບປະເດັນຕົວໃດອີກ ມີທຸກຄົນຢາກຮູ້ປະເດັນຕົວໃດບໍ່ ສາມາດຄອມເມັນມາຖາມໄດ້ເນາະ. ອໍ ເລື່ອງນີ້ ເລື່ອງທີ່ວ່າໄມ້ກັບອ້າຍນົບພະລັດ ແລ້ວກະຝັ່ງນັ້ນ ຫຼືວ່າຄອບຄົວເກົ່າຂອງເພິ່ນ ເຄີຍຮູ້ຈັກກັນມາກ່ອນບໍ່ ເປັນສ່ຽວກັນບໍ່ ຫຼືວ່າແບບຮູ້ຈັກກັນມາຕັ້ງແຕ່ດົນບໍ່? ໄມ້ຢາກຕອບມາ ນະ ຈຸດນີ້ວ່າ ໄມ້ບໍ່ໄດ້ຮູ້ຈັກກັບອ້າຍເພິ່ນເປັນການສ່ວນໂຕເນາະ. ເພາະວ່າມື້ທີ່ໄມ້ຮູ້ຈັກອ້າຍເພິ່ນກໍເປັນມື້ທີ່ເກີດເຫດ ແລ້ວກໍໄມ້ກໍຮູ້ຈັກພ້ອມກັບທຸກຄົນເລີຍ. ເພາະມື້ນັ້ນໄມ້ຈື່ໄດ້ດີ ຝົນຕົກ ແລະ ໄມ້ກໍຍັງນັ່ງຫຼິ້ນຢູ່ນີ້ກັບໝູ່ຫັ້ນນະ ແລ້ວກໍເຫັນຂ່າວພ້ອມກັບທຸກຄົນເນາະ. ແລະ ໄມ້ກໍບໍ່ໄດ້ອີ່ຫຍັງ ຫຼັງຈາກສອງສາມມື້ທີ່ເກີດເລື່ອງກໍມີການໄປສົ່ງສະການ ໄມ້ກໍພຽງຄອມເມັນສະແດງຄວາມເສຍໃຈເນາະ ກໍຄືທຸກຄົນທີ່ແບບຄອມເມັນເນາະ. ແລ້ວກໍຕອນນີ້ຫັ້ນເນາະ ກໍມີຄອມເມັນຕ່າງໆນານາວ່າແບບ ໄມ້ນີ້ໄປເປັນເມຍນ້ອຍຂອງອ້າຍຈັ່ງຊັ້ນຈັ່ງຊີ້. ຂໍ້ມູນເທັດຈິງກໍຄືທີ່ໄມ້ແຈ້ງມາເດີທຸກຄົນວ່າ ຮູ້ຈັກກັນຂັ້ນຕອນໃດຊີ້ນະ ແລະ ໄປເລີ່ມທຳຄວາມຮູ້ຈັກກັນຕອນໃດ ກໍຄືທີ່ອ້າຍເພິ່ນແຈ້ງມາເລີຍ ກໍເປັນແບບນັ້ນຢ່າງແທ້ຈິງເນາະ. ແລ້ວກໍໄມ້ຢາກຖາມທຸກຄົນວ່າ ມັນຜິດຫຼາຍບໍ່ ທີ່ຄົນຄົນໜຶ່ງຢາກເລີ່ມຕົ້ນໃໝ່ຊີ້ນະ ແລ້ວກະໄມ້ກະຢາກມີຊີວິດຄອບຄົວ ຫຼືວ່າມີຄວາມຮັກທີ່ມັນດີເນາະ. ແຕ່ໄມ້ກໍບໍ່ຮູ້ວ່າອະນາຄົດມັນຈະດີບໍ່ຫັ້ນນະ ແຕ່ແຄ່ໄມ້ກໍຢາກລອງເບິ່ງວ່າມັນຈະໄປຮອດໃສຊີ້ນະ. ມັນຍັງໃຊ້ເນັດຊ້າຫຍັງວະ? ໂອ້ເນາະ ອົດເອົາໄດ້ບໍ່? ຈັກໜ້ອຍອ້າຍກີ້ມາ ຈັກໜ້ອຍອ້າຍກີ້ມາ. ດຽວອັນ ເອື້ອຍແຊັດບອກອ້າຍກີ້ກ່ອນ ຈັກໜ້ອຍອ້າຍກີ້ມາ ແລ້ວກໍຕ້ອງຮອດສະປອດກັບອ້າຍກີ້. ອັນ ອົດເອົາເດີ ແປັບໜຶ່ງເດີ. ນັ້ນແຫຼະທຸກຄົນ ໄມ້ກໍຢາກຖາມວ່າ ມັນຜິດຫຼາຍບໍ່ທີ່ເຮົາແບບຢາກມີຄອບຄົວ ແລ້ວກະຢາກລອງສ້າງຄອບຄົວເບິ່ງຫັ້ນນະວ່າ ມັນຈະເປັນແບບໃດ ຫຼືວ່າມັນຈະອອກມາດີບໍ່ ຫຼືບໍ່ ໄມ້ກໍບໍ່ຮູ້ເນາະທຸກຄົນ. ແຕ່ສິ່ງທີ່ໄມ້ເລົ່າມາທັງໝົດທັງມວນນີ້ ມັນກໍເປັນຄວາມຈິງເນາະ. ການທີ່ໄມ້ອອກມາໄລຟ໌ສົດນີ້ ໄມ້ກໍພຽງຢາກປົກປ້ອງຕົວເອງວ່າ ທຸກຢ່າງທີ່ທຸກຄົນເຫັນ ທຸກຢ່າງທີ່ທຸກຄົນໂພສ ມັນບໍ່ໄດ້ມີມູນຄວາມຈິງທັງສິ້ນເນາະ ແລະ ໄມ້ກໍບໍ່ໄດ້ມີສ່ວນກ່ຽວຂ້ອງອີ່ຫຍັງທັງສິ້ນກັບເລື່ອງທີ່ເກີດເນາະ. ທຸກຢ່າງທີ່ໂພສຕ່າງໆນານາ ເລື່ອງລົດ ເລື່ອງອີ່ຫຍັງ ຕອນນີ້ໄລຟ໌ບໍ່ໄດ້ແລ້ວເດີ ມີຄົນໂທມາ. ຕອນນີ້ໄລຟ໌ບໍ່ໄດ້ເດີ ຖ້າໃຜຢາກໃຫ້ໄລຟ໌ຕໍ່ ກະລຸນາຢ່າໂທມາເດີທຸກຄົນ ເພາະວ່າເນັດຢູ່ເຮືອນຫັ້ນໄວຟາຍບໍ່ໄດ້. ເນັດຢູ່ເຮືອນຫັ້ນໄວຟາຍບໍ່ໄດ້ເນາະ. ແລະ ຫຼາຍໆຄົນທີ່ໂພສເວົ້າໃຫ້ໄມ້ວ່າເປັນສ່ຽວກັນຈັ່ງຊັ້ນຈັ່ງຊີ້ນະ ໄມ້ຢາກໃຫ້ໄຕ່ຕອງເນາະ. ຂໍ້ນີ້ຫັ້ນນະ ຄົນໃກ້ໂຕ ຫຼືວ່າຄອບຄົວຂອງຝ່າຍນັ້ນກໍຮູ້ດີວ່າ ໄມ້ບໍ່ໄດ້ຮູ້ຈັກກັບຊຸມເພິ່ນຫັ້ນນະ ເປັນການສ່ວນໂຕເນາະ. ແລະ ຄລິບນີ້ໄມ້ກະຢາກໃຫ້ທຸກຄົນໄຕ່ຕອງເບິ່ງ ຢາກໃຫ້ທຸກຄົນລຳລຽງເບິ່ງວ່າມັນເປັນຈັ່ງໃດຊີ້ນະ ເພາະວ່າສະຕໍຣີອີ່ຫຍັງມາ ມັນກະຕາມທີ່ໄມ້ແຈ້ງໄປເລີຍວ່າເລີ່ມແລກເປັນຈັ່ງໃດເນາະ. ແລະ ໄມ້ອອກມາເວົ້າມື້ນີ້ກະຢາກຂໍໂທດ ຖ້າເຮັດໃຫ້ທຸກຄົນຂຸ້ນເຄືອງໃຈ ຫຼືວ່າເຮັດໃຫ້ທຸກຄົນບໍ່ສະບາຍໃຈເນາະ. ໄມ້ຂໍໂທດທຸກຄົນທີ່ຄິດ ແລະ ໄຕ່ຕອງໃນບາງເລື່ອງກະອາດຈະບໍ່ໄດ້ຖີ່ຖ້ວນປານໃດ ແຕ່ໄມ້ເຊື່ອວ່າສິ່ງທີ່ໄມ້ເຮັດໄປມັນບໍ່ໄດ້ມີຄວາມຜິດເນາະ. ໄມ້ໝັ້ນໃຈໃນຄວາມຖືກຕ້ອງຂອງໄມ້ ວ່າໄມ້ເປັນຜູ້ບໍລິສຸດ ໄມ້ບໍ່ໄດ້ມີສ່ວນກ່ຽວຂ້ອງກັບເຫດການໃນມື້ນັ້ນເນາະ. ອັນນີ້ຄືສິ່ງທີ່ໄມ້ຢາກແຈ້ງໃຫ້ທຸກຄົນ. ແລະກະໄມ້ກໍຈະບໍ່ເວົ້າຫຍັງຫຼາຍໄດ໋ທຸກຄົນ ເພາະວ່າທຸກຢ່າງຫັ້ນນະ ມັນຍັງຢູ່ໃນສຳນວນຄະດີ ບາງຄຳມັນກໍເວົ້າບໍ່ໄດ້ຊີ້ນະ. ແຕ່ທີ່ໄມ້ເວົ້າອອກມານີ້ກໍມີແຕ່ສ່ວນຂອງໄມ້ເອງຫັ້ນນະ ວ່າໄມ້ ໂອ້ຍ ມີຄົນໂທມາ ໂອ້ຍເນາະ ຈັ່ງແມ່ນຫັ້ນແຫຼະ ດຽວກໍໄລຟ໌ສົດຕັດແລ້ວນີ້ນະ. ໄມ້ກໍຈະຂໍມາເວົ້າສ່ຳນີ້ເດີທຸກຄົນ. ສ່ວນຢູ່ຕິກຕັອກ ໄມ້ກະຈະ ບໍ່ໄດ້ເວົ້າຫຍັງຫຼາຍ ຫຼືວ່າອາດຈະອອກມາເວົ້າເນາະ ແຕ່ກໍອາດຈະໄປບອກວ່າ ໄມ້ອອກໄປໄລຟ໌ສົດຢູ່ໃນຕິກຕັອກແລ້ວ. ຫຼັງຈາກນີ້ໄມ້ກໍຢາກໃຫ້ທຸກຄົນອ່ານເບິ່ງ ເບິ່ງວ່າອັນໃດຈິງ ເບິ່ງວ່າອັນໃດເທັດ ເບິ່ງວ່າອັນໃດແທ້ ໄຕ່ຕອງເບິ່ງດີໆເນາະທຸກຄົນ. ແລ້ວກໍບໍ່ຢາກໃຫ້ທຸກຄົນ ມີແຕ່ຄົນໂທມາເນາະທຸກຄົນ ໄມ້ບໍ່ເຂົ້າໃຈວ່າໂທມາເພື່ອຫຍັງ ເພາະວ່າໄມ້ອອກມາຊີ້ແຈງນີ້ ໄມ້ກໍອອກມາເພື່ອຢາກໃຫ້ທຸກຄົນກະຈ່າງວ່າ ໄມ້ເປັນແບບນີ້ແບບນີ້ ແລະໄມ້ກໍຢາກອອກມາປົກປ້ອງຕົວເອງວ່າສິ່ງທີ່ຄົນກ່າວເຖິງໄມ້ຫັ້ນນະ ມັນບໍ່ມີມູນຄວາມຈິງໃດໆເນາະ ບໍ່ວ່າຈະເປັນເລື່ອງລົດ ເລື່ອງຮູບ ເລື່ອງອີ່ຫຍັງກໍຕາມ ນີ້ຄືສິ່ງທີ່ໄມ້ຢາກອອກມາປົກປ້ອງຕົວເອງ ແລະໄມ້ກໍເປັນແມ່ຄ້າຄົນໜຶ່ງທີ່ຢາກມາຄ້າຂາຍ ຫຼືຂາຍເຄື່ອງຢູ່ນະຄອນຫຼວງນີ້ເນາະ. ໄມ້ຫວັງວ່າທຸກຄົນຈະໄປອ່ານລຳລຽງ ແລ້ວກະຕັດສິນເອົາເອງເນາະ ຊຶ່ງໄມ້ຈະບໍ່ວ່າໃຜທີ່ໃຜຈະເຂົ້າໃຈແບບໃດ ແລ້ວກະໄມ້ຈະຍອມຮັບ. ແລະຖ້າໄລຟ໌ສົດນີ້ຕັດໄປກໍບໍ່ໃຫ້ຕົກໃຈເດີທຸກຄົນ ບໍ່ແມ່ນໄມ້ຢາກຕັດເດ້ ເພາະວ່າມີຄົນໂທມາແລ້ວເນັດມັນກໍຢຸດໆຂາດໆ. ອຸ້ຍ ໂທມາຢູ່ນັ້ນແຫຼະ ບໍ່ຮູ້ວ່າໄລຟ໌ສົດຢູ່ໃນ ຖ້າວ່າຢາກເບິ່ງໄລຟ໌ສົດກໍແທນທີ່ຊິແບບໃຫ້ຄວາມຮ່ວມມືເຮົາເນາະ ກໍເສຍໃຈໃດ໋ ຫຼາຍໆຄົນຢາກໃຫ້ອອກມາຊີ້ແຈງເນາະ ແຕ່ວ່າກໍໂທມາຢູ່ນຳໆແບບນີ້ ບໍ່ເຂົ້າໃຈ ກໍຮູ້ຢູ່ວ່າວາຍຟາຍຢູ່ເຮືອນຕອນນີ້ມັນບໍ່ໄດ້ຫັ້ນນະ ບໍ່ເຂົ້າໃຈວ່າໃຜໂທມາ. ກໍຢ່າງທີ່ໄມ້ແຈ້ງເດີທຸກຄົນ ເປັນແບບນັ້ນທີ່ໄມ້ແຈ້ງເລີຍ ເລື່ອງເຫດການອີ່ຫຍັງນະ ໄມ້ບໍ່ໄດ້ມີສ່ວນກ່ຽວຂ້ອງຫຍັງເນາະ ໄມ້ຢາກໃຫ້ທຸກຄົນໄປໄຕ່ຕອງ ແລ້ວກໍອ່ານເບິ່ງ. ໄລຟ໌ສົດນີ້ໄມ້ກໍຈະຈົບໄວ້ພຽງເທົ່ານີ້ເດີທຸກຄົນ ແລ້ວກໍຈະບໍ່ເວົ້າເຖິງເຫດການອີ່ຫຍັງທັງສິ້ນເນາະ. ຕອນນີ້ກໍເນັດກໍເລີ່ມຊິຫຼຸດແລ້ວ ເພາະວ່າຄົນໂທມານຳໆເນາະ. ຫວັງວ່າທຸກຄົນຈະມາເປີດເບິ່ງທ້າຍ ຫຼັງຄລິບເນາະ ມາເປີດຍ້ອນຫຼັງຄລິບເບິ່ງເດີ. ຕອນນີ້ໄມ້ກໍຂໍໂຕແລ້ວທຸກຄົນ ມີສ່ຳນີ້ແຫຼະທີ່ໄມ້ຈະແຈ້ງ ແລ້ວກະຂອບໃຈ FC ແລ້ວກະຂໍໂທດ FC ທີ່ເຮັດໃຫ້ມີຄວາມຂຸ້ນເຄືອງ ແລ້ວກະສົງໄສເນາະ. ຫວັງວ່າຄລິບນີ້ຈະ